ຈັກຊິແມ່ນ ສະບາຍດີ ສະບາຍດີເນາະ. ອຶບ ໄປ ເລີ່ມເມື່ອຍແລ້ວນີ້ເນາະ ບໍ່ໄຫວແລ້ວນີ້. ແຕ່ວ່າໝາກຖົ່ວນີ້ງົວກິນຫຼາຍແລ້ວ ກິນເບິດທຸກຂຸມເລີຍແຖບນີ້ນະ. ຈັກຈະໄດ້ກິນຫຼືບໍ່ລາວວ່າເນາະ. ໂດຍ ເພາະວ່າເບິ່ງແຕ່ລະຂຸມນີ້ບໍ່ຄ່ອຍງາມປານໃດ. ເອົາ ພີ່ນ້ອງເອີຍເນາະ ເປັນຈັ່ງໃດ ມາກໍບໍ່ເຫັນທາງນ້ອງນ້ອຍຊ້ຳ ເຫັນແຕ່ພຸ້ນ ພີ່ນ້ອງເອີຍ ຢູ່ສວນໝາກໂມໝາກແຕງພຸ້ນ ພີ່ນ້ອງເອີຍເນາະ ທັງຄອບຄົວເລີຍ ທັງພໍ່ທັງແມ່ເລີຍ ພີ່ນ້ອງເອີຍ ແບກຫຼັກຮົ້ວກະລຸກກຸກກົ້ວຢູ່. ເຮັດຮົ້ວໃໝ່ບໍ່ເນາະ ເພາະວ່າໝາກໂມໝາກແຕງມັນກໍເລີ່ມຍາວແລ້ວ ພີ່ນ້ອງເອີຍເນາະ. ເອົາ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍບໍ່ໄດ້ມາຫຼາຍມື້ແລ້ວເນາະ ຖືວ່າບໍ່ໄດ້ມາປະຈຳເນາະ ມີແຕ່ວ່າຢູ່ບ້ານແລ້ວກໍມາເນາະ ມາຢ້ຽມມາຢາມ ມາເບິ່ງຕິດຕາມຊີວິດເພິ່ນ ແລ້ວກະຫ້ອງນ້ຳຫ້ອງໃນກໍຖືວ່າແນມໄປເຫັນກໍຖືວ່າອິດບລັອກ ແຮ່ຊາຍກໍມາແລ້ວເດ້ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄປເບິ່ງນຳກັນເນາະ ເຮັດຮົ້ວເຮັດແຄຕື່ມ ພີ່ນ້ອງເອີຍເນາະ ທັງຄອບຄົວນ້ອງນ້ອຍເພິ່ນ ທັງພໍ່ທັງແມ່ເລີຍ ພີ່ນ້ອງເອີຍ ພາກັນເຮັດກະລຸກກຸກກົ້ວຢູ່. ໂດ ໃກ້ຊິໄດ້ກິນໝາກແລ້ວບໍ່ ໝາກໂມໝາກແຕງລາວນີ້ເນາະ. ເພາະວ່າຊ່ວງນີ້ງົວມັນກໍຫຼາຍເດ້ ພີ່ນ້ອງເອີຍ ເພິ່ນປ່ອຍເນາະ. ຖ້າບໍ່ເຮັດຮົ້ວເຮັດແຄນີ້ ບໍ່ໄດ້ກິນແທ້ເລີຍ ພີ່ນ້ອງເອີຍ. ໂອ້ ໄປເບິ່ງນຳກັນ ພີ່ນ້ອງເອີຍ ກຳລັງຂຸດເຮັດຮົ້ວເຮັດແຄໃໝ່ຢູ່ລາວກໍໄດ້ເນາະ ບໍ່ເຮັດກໍບໍ່ໄດ້ແຫຼະເນາະ ມັນງົວຄວາຍເນາະ. ໂອ້ ໄດ້ໄມ້ຈັງໄພມາແຕ່ໃສເດ້ຊັ້ນເນາະນີ້. ຊື້ເອົາບໍ່ນີ້ນະ? ລຳເທົ່າໃດ? ລຳ 20. ໂອ້ ລຳ 20 ພຸ້ນນະ. ແມ່ນ ນ້ອງນ້ອຍຊື້ໄດ໋. ໂອ້ ໂຕ ປູກໄມ້ຈັງໄພຂາຍໃຊ່ບໍ່ເນາະ? ເຮັດຮົ້ວບາດນີ້ຕິ? ໂດຍ. ບໍ່ເຮັດບໍ່ໄດ້ເດ້ເນາະ. ໂອ້ ງົວກິນໝົດເລີຍ ງົວກິນໝົດເລີຍ. ບໍ່ໃຫຍ່ຈັກເທື່ອເລີຍເນາະ. ບໍ່ໃຫຍ່ຈັກເທື່ອແລ້ວ ແມ່ຂຸດຂຸມຊະແລ້ວອັນນີ້. ດິນບໍ່ດິນແຂງແຮງເນາະ. ແຂງອັນນີ້ໄດ້ລູກ. ຊື້ຈັກລຳນີ້ນະ ອັນໄມ້ນີ້? ພໍ່ວ່າ 16. 16 ລຳ. ໂດຍ. ຍັງດີເຮົາໄດ້ຜ່າເອົາເນາະ. ໂດຍ. ຂ້າງນີ້ພໍແລ້ວບໍ່? ພໍຊ່ຳນີ້ບໍ່? ພໍຊ່ຳນີ້ແລ້ວ ຍັງມັດຕີນມັນບາດນີ້. ພໍມັນບໍ່ໝຸ່ນປານໃດເນາະ. ໂດຍ. ດີກວ່າເຮົາຊິແລ່ນໄລ່ແບບຕະຫຼອດເນາະ. ໂດຍ. ກຳລັງອອກດອກ ໝາກແຕງກໍໄດ້. ໂອ້ຍ ຍັງວິດປາກຂຸມຊ້ຳ ອອກດອກແດ່. ດອກແລ້ວລູກ. ແຕງອັນ ແຕງໄຮ່ ແຕງໄຮ່. ໂດຍ. ເອົາ ເຮັດສະເພາະຂ້າງນີ້ກໍພໍແລ້ວເນາະ ບາດນີ້ ແລ້ວກໍ ແມ່ນ ມັດຕີນມັນນີ້ ມັດຕີນມັນບາດ. ອໍ ໂດຍ ໂດຍ ມັດຕີນມັນກວ້າງ ພໍມັນແບບວ່າເຮົາໄລ່ກໍຖືວ່າບໍ່ອັນນັ້ນປານໃດເນາະ. ເອີ ພໍມັນຊັນລູກ. ໂດຍ ໂດຍ ຫາກະວິດປາກຂຸມໜ້ອຍໜຶ່ງ ແຕ່ວ່າອອກດອກແລ້ວ. ໄມ້ກໍມັນຫາຍາກເນາະ. ໂອ້ຍ ຈົນຊື້ໝູ່ໄດ້ລູກ. ຕັດເອົາແຖວນີ້ກໍບໍ່ໄດ້ບໍ່? ໄມ້ນະ ຊິໄດ້ບໍ່ລູກເອີຍ ໄມ້ນາໝູ່ອັນນີ້ກະ ຄືວ່າແລ້ວນາໃຜໆກໍຫ່ວງດຽວນີ້ເນາະ. ແມ່ນ. ໄປຕັດໂລໂລເດ້ ໝູ່ມາເຮັດນຳໝູ່ໃໝ່. ໂດຍ. ເສຍເງິນກວ່າຫັ້ນ ເສຍເງິນເສຍຄຳອີກເນາະ. ໂດຍ. ເສຍປຽບເສຍເງິນພ້ອມ. ໂດຍ ໂດຍ. ໄມ້ຄູ່ມື້ບໍ່ຄືແຕ່ເກົ່າໃດ. ແມ່ນແລ້ວ ແຕ່ເກົ່ານີ້ຍັງລັກກັນໄດ້ຢູ່ເນາະ. ດຽວນີ້ລັກບໍ່ໄດ້ ເອີຍ. ບໍ່ໄດ້ແລ້ວລູກເອີຍ. ເນາະ ຂຸດຂວ້າງພໍໃຫ້ມັນບໍ່ເຂົ້າປານໃດ. ຕອນນັ້ນມັນບໍ່ມີຮົ້ວເລີຍເນາະ ມັນຍາກໆແຫຼະ. ເອົາ ຍັງບໍ່ທັນໃຫຍ່ຢູ່ ໝາກໂມໝາກແຕງເນາະກໍໄດ້. ໄປໃສ່ອີກຮາວໜຶ່ງນະ ເພາະມັນບໍ່ໝຸ່ນເນາະ. ໂຕນີ້ບໍ່ຜ່າເລີຍບໍ່? ບໍ່ໄດ້ ໂຕນີ້ຫາແມ່ໃສ່ເປັນລຳໄດ້ນີ້ເດ້. ອໍ ໂດຍ ໂຕຜ່າກໍມີ ໂຕບໍ່ຜ່າກໍມີເນາະ. ໂຕນີ້ນີ້ໝາກຖົ່ວກຳລັງຂຶ້ນຄ້າງ ກຳລັງເນາະ. ໃສ່ພີ່ນ້ອງເອີຍ ທາງນ້ອງນ້ອຍເພິ່ນເຫັນຫາບຄຸລົງພຸ້ນ ຫົດໝາກໂມໝາກແຕງແຫຼະພີ່ນ້ອງເອີຍ. ເປັນແນວໃດ ໜອງນ້ຳເພິ່ນຢູ່ພຸ້ນບໍ່ ຫຼືວ່າຈັ່ງໃດເນາະ? ບ່າວບຸນກໍຍັງບໍ່ໄດ້ໄປຈັກເທື່ອເດ້ພີ່ນ້ອງເອີຍ ໝ່ອງໝາກໂມໝາກແຕງເພິ່ນເນາະ. ອອກດອກແລ້ວ ໝາກໂມເພິ່ນເນາະ. ໝາກຖົ່ວນີ້ ແຕ່ກໍບໍ່ຄ່ອຍງາມປານໃດເນາະ ແຕ່ວ່າເຮັດພໍໄດ້ຢູ່ໄດ້ກິນແດ່ລາວກໍໄດ້. ເພື່ອຊີວິດປາກຂຸມນີ້ກໍພໍແຮງເນາະ. ໃສ່ພີ່ນ້ອງເອີຍ ນ້ອງນ້ອຍເພິ່ນລົງພຸ້ນເມື່ອກີ້ນີ້ເນາະ. ເອົາ ດຽວຈັ່ງໃດກໍຖ້າເພິ່ນມາກ່ອນຈັກໜ່ອຍພີ່ນ້ອງເອີຍ ມາຫົດຢູ່ນີ້ແຫຼະ ດຽວເຮົາຈັ່ງຕາມໄປ ຢ້ານໄປບໍ່ຖືກເລີຍພີ່ນ້ອງ ບໍ່ຮູ້ວ່າຢູ່ບ່ອນໃດ ອັນທີ່ວ່າເພິ່ນໄປຕັກນ້ຳນະພີ່ນ້ອງເອີຍເນາະ ຕັກນ້ຳມາຫົດ. ໂອ້ ເນາະ ຫົດເທື່ອລະໜ້ອຍນີ້ເນາະ ຫົດຫຼາຍກໍບໍ່ໄດ້ເດ້ນີ້ ກິນອີ່ມໂພດມັນກະເມື່ອຍແຫຼະ ຫາບຫົດເອົານີ້ມັນບໍ່ຄືດູດນ້ຳໃສ່ໄດ້ພີ່ນ້ອງເອີຍເນາະ. ທາງນັ້ນລາວກໍເຮັດຮົ້ວເຮັດແຄເນາະ ເບິດຄອບຄົວເລີຍມື້ນີ້ ທັງພໍ່ທັງແມ່ທັງລູກເນາະ ລູກກໍຊິໄປຕັກນ້ຳມາຫົດໝາກແຕງໂມເນາະ ຫົດໝາກໂມໝາກແຕງ ທັງພໍ່ກັບແມ່ກໍເຮັດຮົ້ວເຮັດແຄ ພໍງົວຄວາຍບໍ່ເຂົ້າປານໃດເນາະ. ເອົາ ດຽວຖ້າທາງນ້ອງນ້ອຍເພິ່ນມາກ່ອນ ເພາະວ່າເຫັນເພິ່ນຍ່າງລົງໄປກີ້ນີ້ ຢູ່ນີ້ເນາະ. ໃສ ຄືບໍ່ເຫັນມາຈັກເທື່ອພີ່ນ້ອງເອີຍ ຕາມໄປເບິ່ງກ່ອນນະເນາະ. ເດ້ ມາແລ້ວ ມາແລ້ວ ຕາເວັນສ່ອງພໍດີພີ່ນ້ອງເອີຍ. ໂອ້ ເນາະ ກຳລັງຫາບນ້ຳມາ. ຕ້ອງຖອດເກີບເດ້ພີ່ນ້ອງເອີຍ ຫາບນ້ຳກໍໄດ້ ຊັ້ນບໍ່ໄດ້ເນາະ. ເມື່ອຍເດ້ເນາະ ຫາບນ້ຳນີ້. ໂອ້ ຈັກຊິແມ່ນ ສະບາຍດີ ສະບາຍດີເນາະ. ພີ່ນ້ອງເອີຍ ເປັນຕາເມື່ອຍຢູ່ດອກ ບໍ່ໄຫວແລ້ວແບບນີ້ເນາະ. ໄດ້ຈັກຫາບແລ້ວນີ້? ຫາກໍເລີ່ມຫົດບໍ່? ໂທ້ ເຮີ້ຍ ຍັງບໍ່ເຫັນໃຫຍ່ຈັກເທື່ອຢູ່ອັນນີ້. ເລີ່ມໃຫຍ່ແລ້ວເດ້. ນີ້ເລີ່ມໃຫຍ່ບໍ່ນີ້ນະ? ໂດຍ. ຍັງວິດປາກຂຸມຢູ່ເນາະ. ໂດຍ. ມັນຊິໄດ້ກິນຢູ່ບໍ່ເດ້ເນາະ ໝາກໂມນີ້? ໄດ້ກິນແຕ່ລະອັນຫົດເອົາ. ນີ້ເດ້ອັນຫົດນະ ບໍ່ແມ່ນບໍ່? ອັນຈອກນີ້ບໍ່ແມ່ນບໍ່? ບໍ່ ເອົາມາແຕ່ເທິງ. ໂອ້ ມັນຕ້ອງເຮັດອັນເປັນຮູບໍ່ເນາະ? ເອົາ ຊ່ອຍໆກັນພີ່ນ້ອງເອີຍ ໂອ້ ເນາະ ຊ່ອຍກັນ ຄົນລະຢ່າງຄົນລະແນວ ຜູ້ໜຶ່ງຫົດ ທັງພໍ່ກັບແມ່ກະເຮັດຮົ້ວເຮັດແຄເນາະ ຊ່ອຍກັນຫັ້ນແຫຼະພີ່ນ້ອງເອີຍ. ຄັບ ຕ້ອງຊ່ອຍກັນທີລະຢ່າງທີລະຢ່າງເນາະ. ເອົາ ເອົາ ຫາບຫຼາຍໆ ມັນຈັ່ງໄດ້ຈ່ອຍແດ່ເນາະ. ໄດ້ຍິນຂ່າວວ່ານ້ຳໜັກຂຶ້ນວ່າດຽວນີ້. ໂດຍ. ຈາກ 45 ຮອດ 55 ວ່າຕິ. ໂດຍ. ເນາະ ທຳມະດາແຫຼະ ຊ່ວງນີ້ກິນຂອງຫວານຫຼາຍ ກິນຂະໜົມຫຼາຍເດ້ເນາະ. ຂຸມລະປອງບໍ່? ໂດຍ. ອໍ ໄຮ່ນີ້ນີ້ປະມານຈັກຫາບ? ສາມສີ່ຫາບ. ສາມສີ່ຫາບ. ໂດຍ. ໄກແຕ່ບໍ່ໝ່ອງໄປຕັກນີ້? ໄກຢູ່. ອໍ ວ່າເພິ່ນຍັງວ່າຊິຕາມໄປເບິ່ງກີ້ນີ້ ດຽວບັດນີ້ຊິຕາມໄປເບິ່ງ ເພາະວ່າເຫັນເພິ່ນມາແລ້ວກີ້ນີ້. ໂດຍ. ຄືວ່າໄປເຫິງແທ້ນະ ໄກດີບໍ່ວະເນາະ. ແຕ່ວ່າອອກດອກແລ້ວນີ້. ໂດຍ. ອອກດອກແລ້ວເນາະ ງົວກິນເນາະ. ແມ່ນແຫຼະ. ງົວກິນເບິດເລີຍ ໂຕນີ້ກັນນະ ບໍ່ໄດ້ກິນດອກຂຸມນີ້. ທາງພໍ່ກັບແມ່ກໍໄດ້ເຮັດຮົ້ວເນາະ. ໂດຍ. ເຮັດພໍມັນ ເຮົາໄລ່ທັນຫັ້ນແຫຼະ. ໂດຍ. ຄຳວ່າຊັ້ນມັນໄລ່ບໍ່ທັນ. ເອົາ ກໍບໍ່ຄ່ອຍງາມປານໃດເນາະ ໝາກຖົ່ວກໍໄດ້. ໄດ້ຊື້ມາຈາກໄພຕິ? ອໍ ແຕ່ວ່າທາງນັ້ນລາວຜ່າເອົານຳ ແຕ່ວ່າທາງນີ້ລາວໃສ່ເປັນລຳເລີຍ. ລຳລະ 20,000 ວ່າຕິ? ໂດຍ. ສອງລຳກໍ 40 ສາມລຳກໍ 60 ເນາະ. ຫ້າລຳກະແສນ ພີ່ນ້ອງເອີຍ 10 ລຳກະ 200,000 ເນາະ. ຫາລັກເອົາໄມ້ແຖວນີ້ກໍບໍ່ໄດ້ແລ້ວລະວ່າ ເພິ່ນຈັບເດ້ເນາະ ເພິ່ນໄໝ ບໍ່ຄືໄມ້ມັນຫຼາຍແລ້ວ ດຽວນີ້ໄມ້ມັນອຶດ ຜູ້ໃດກໍຫວງກັນເນາະ. ໂດຍ ບໍ່ຕິເພິ່ນຕິໂຕ ທຸກຢ່າງມັນເປັນເງິນເບິດຫັ້ນນະ ສະໄໝນີ້ ມັນບໍ່ຄືສະໄໝແຕ່ກີ້ ສະໄໝນີ້ແມ້ແຕ່ອັນຂອງກິນຢູ່ຕາມທົ່ງໄຮ່ທົ່ງນານີ້ ກໍຍັງເປັນເງິນເນາະ. ໂດຍ ແປເປັນເງິນໄດ້ເບິດ ຜັກຫຍ້າຂ້າຫຸ່ນ. ຫົດໆໆ ຈັກເດືອນໃດຊິໄດ້ກິນໝາກ? ແຕ່ເກົ່າກໍປູກຍາມນີ້ບໍ່? ໂດຍ ແລ້ວເດືອນໃດອັນວ່າໄດ້ກິນໝາກແຕ່ເກົ່າ? ເດືອນ 4 ເດືອນ 4 ພຸ້ນ. ເດືອນ 5 ແຫຼະ. ປາໂທ້ ເພື່ອຊິໄດ້ກິນເນາະ. ໂດຍ ພໍດີບ່າດ້ານພໍດີເນາະ ຫາບນ້ຳ. ເມື່ອຍເດ້ພີ່ນ້ອງເອີຍ ຫາບນ້ຳຫົດໝາກພິກໝາກພາຍນີ້ ລົ້ມໂລດແຫຼະ. ນ້ຳຍັງຫຼາຍຢູ່ບໍ່ ອັນໜອງອັນເຮົາຕັກນີ້? ບົກແລ້ວ ມັນບົກແລ້ວ. ເອີ ມັນຊິທັນໃຫຍ່ຢູ່ບໍ່ບາດນີ້ເນາະ? ຍັງວິດປາກຂຸມຊ້ຳ. ຫົດເທື່ອລະໜ້ອຍເອົາ. ຄັນເຮົາປູກຫຼາຍນີ້ ໝາກສາລີ ໝາກຖົ່ວ ໝາກແຕງນີ້ ນ້ຳຫຼາຍນີ້ ເພິ່ນເອົາຈັກດູດເອົາເດ້. ໂດຍ ຈັກດູດເອົາ ບາດ ປາດຄາວດຽວເນາະ ບໍ່ເຫິງເນາະ. ແຕ່ອັນນີ້ຄືວ່າແຫຼະ ເຮົາປູກບໍ່ຫຼາຍແດ່ເນາະ. ໂດຍ ຫາປູກຫຼາຍແລ້ວກໍເຮົາມີຕົ້ນທຶນຫຼາຍ ມີຈັກມີຫຍັງ ໂອ້ຍ ມັນຕ້ອງລົງທຶນຫຼາຍເດ້ຕອນນັ້ນນະ. ໂດຍ ປູກຫຼາຍພ້ອມ ໃຊ້ຈັກດູດນ້ຳນີ້ອອກແລ້ວ ແຕ່ບໍ່ງາມ ໃບມັນຂຶ້ນລາເລີຍເນາະ. ໂດຍ ບໍ່ປານໃດໝາກຖົ່ວລາວ. ເອົາ ຕ້ອງຫາຂີ້ຝຸ່ນໃສ່ອີກ. ໄປໆ ດຽວຕາມໄປເບິ່ງອັນບ່ອນເພິ່ນໄປຕັກກ່ອນ. ໃສສະໜອງປາຢູ່ເຈົ້າຕຶກມື້ນັ້ນນະ? ພຸ້ນ ໂຕເອົານ້ຳຫົດນີ້. ໜອງໃຜນີ້ນະ? ໜອງດິນລັດ. ຮະ? ເພິ່ນດຸດໃຫ້ ເພິ່ນດຸດແບບ ເພິ່ນດຸດໃຫ້ໄມ້ວິກແດ່. ອໍ ເຮົາໃຊ້ ຂໍໃຊ້ນຳເພິ່ນ. ປາໄດ້ຫຼາຍຢູ່ຕິມື້ນະ? ຫຼາຍຢູ່. ຫ້ວຍ ຕຶກຍາມໃດຍາມໄດ້ຍາມນັ້ນບໍ່? ໂດຍ. ໂອ້ ຄັກແລ້ວນີ້ເນາະ ປາຄໍຊ້ຳ ປີ້ງຕົ້ມສົ້ມໃສ່ມົດແດງຄັກໆ. ພາກັນເຮັດແນວໃດກິນມື້ນະ? ແກງບໍ່ ຕົ້ມ ບໍ່? ຕົ້ມ. ແຊບປານຫຍັງແນ່ເນາະ. ໂດຍ. ເບິ່ງ ມາເບິ່ງກ່ອນ ຈັ່ງໃດ. ອັນນີ້ນີ້ບໍ່ແມ່ນແລ້ວ ດິນເຈົ້າເນາະ ເປັນຂອງ ຂອງດິນລັດ ດິນລັດແລ້ວ. ໂດຍ. ໂອ້ ໜອງຢູ່ນີ້. ໂດຍ. ໂອ້ ໜອງປາ ຕຶກປາມື້ນັ້ນນະ. ໂດຍ. ເອີ ຫຼືວ່າຢູ່ນີ້ພີ່ນ້ອງເອີຍ. ປົກກະຕິກໍອາບນ້ຳຢູ່ນີ້ຈັກ? ບໍ່. ອາບໃສແຕ່ເກົ່າ? ຢູ່ນຳຫ້ວຍ. ໂອ້ ຍັງໄປອີກຢູ່? ບໍ່ ດຽວນີ້ອາບນ້ຳຢູ່. ບໍ່ ປົກກະຕິອັນວ່າຫຍັບໄປອີກຕິ? ໂດຍ. ເອີ ຄິດວ່າໃກ້ ສ່ຳນີ້ຍັງໄກອີກຢູ່. ໂອ້ ມີປາເສີຍເນາະຢູ່ນີ້. ປາທຳມະຊາດ ຍາມຝົນຕົກນີ້ມັນຊິຂຶ້ນເດ້. ບືນບໍ່? ແມ່ນ ມັນລົ້ນເດ້ ແລ້ວມັນ ປາທຳມະຊາດ ປາຄໍ່ ປາຂາວ ປາຫຍັງ ມັນຊິກະໂດດ. ເອີ ເນາະ ນີ້ ນີ້ຕ້ອງຕັກໃນນີ້ ອຶບ ໄປ. ເລີ່ມເມື່ອຍແລ້ວນີ້ເນາະ ບໍ່ໄຫວແລ້ວນີ້. ໃນນີ້ແຫຼະ ເຮັດໝາກຖົ່ວໝາກແຕງ ມັນຕ້ອງຫາບຫົດຄັກແນ່ເດ້. ໂດຍ. ເກີບກໍບໍ່ຕ້ອງໃສ່ ຖ້າໃສ່ເກີບນີ້ມັນມື່ນເນາະ. ແມ່ນ ເກີບຂາດໄວ້. ເອີ ມື່ນເກີບພ້ອມ. ອຶບ ຂະໜາດຍ່າງແຕ່ໂຕກໍຍັງຫອບເລີຍດຽວນີ້ ເພາະວ່າບໍ່ໄດ້ຄ່ອຍໄດ້ຍ່າງຫຼາຍໄກຫັ້ນນະ ດຽວນີ້ນະ. ເປັນນຳເຮົາເຖົ້ານີ້ແຫຼະ ຍິ່ງເຖົ້າຍິ່ງເມື່ອຍເດ້ດຽວນີ້. ຕາຍມື້ວານນີ້ກໍເປັນລົມພີ່ນ້ອງເອີຍ ຢູ່ໃນບ້ານນະ ເປັນລົມແລ້ວໄປເລີຍເນາະ. ກໍຍ້ອນເຮົາເຖົ້ານີ້ແຫຼະ ເຖົ້ານັ້ນໄປເລີຍໄດ້ດຽວນີ້ນະ. ຊິໄດ້ອອກໄປຂາຍຢູ່ບໍ່ໝາກໂມນີ້? ຮະ ບໍ່ສົ່ງດອກເນາະ. ໄດ້ກິນກໍຖືວ່າພໍແຮງແລ້ວຊ່ຳນີ້ເນາະ. ໂອ້ຍ ເມື່ອຍ ເມື່ອຍເນາະ. ເອົາ ຫົດກຸນີ້ຈັ່ງນັ່ງພັກເນາະ. ໂດຍ ໄຫວໄດ້ຫາບຕະຫຼອດນີ້ ຕາຍເດ້ນີ້. ຍ່າງຕິດໆນີ້ ມັນຕ້ອງພັກເມື່ອຍກ່ອນເດ້. ເຫື່ອໄຫຼໄຂ່ຍ່ອຍໂລດແຫຼະ. ປ່ອງລະ ໄອ້ຄຸລະ ຖ້ວຍອັນນີ້. ໂດຍ ກະຕຸກລະກະຕຸກ ເຕັມປຸບລະຫົດ. ເຮີ້ຍ ຂຸມນີ້ຄືຫ່ຽວແທ້. ໂອ້ຍ ມົດງົວກັດເນາະ ສ່ວນຫຼາຍເນາະ. ງົວກິນໝົດເລີຍນະ ໂຕນີ້ກະເບິດເດ້. ສ່ວນຫຼາຍຄືງົວກິນເບິດແລ້ວພີ່ນ້ອງເອີຍເນາະ. ເຮົາກໍໄດ້ພາກັນລົງມາເຮັດຮົ້ວມື້ນີ້. ຄັນມັນຍາວກວ່ານີ້ ງົວຍັງເຫັນງ່າຍເດ້ນີ້. ອັນນີ້ຍັງວ່າມັນຍັງບໍ່ວິດປາກຂຸມຊື່ ມັນຍາວກວ່ານີ້ງົວຊິເຫັນງ່າຍຄັກ ມັນຍັງ ຂະໜາດບ່າວບຸນຍ່າງໄປຕາມກົ້ນໜ້ອຍດຽວໜຶ່ງກໍຍັງເມື່ອຍ ເຊີນຊິວ່າຫາບນ້ຳເນາະ. ບໍ່ໄດ້ຄ່ອຍຫາບນ້ຳແຕ່ເຫິງເລີຍເດ້. ໂດຍ 2-3 ປີຄືນຫຼັງນັ້ນກໍຫາບຢູ່ ຕັກນ້ຳຢູ່ນ້ຳກິນ ຕັກນ້ຳສ້າງກິນເດ້ພີ່ນ້ອງເອີຍ. ດຽວນີ້ບໍ່ໄດ້ຄ່ອຍໄດ້ຕັກແລ້ວເນາະ ມີແຕ່ໄປອັນນ່າຊື້ເອົາໃນປ້ຳເນາະ. ເຮົາບໍ່ໄດ້ຕັກແຕ່ເຫິງແລ້ວກະມັນຢາກລືມແລ້ວ ການຫາບນ້ຳ ກະບໍ່ວ່າລືມດອກ ແຕ່ວ່າມັນເມື່ອຍ ເວລາເຮົາໄປຫາບດົນໆເທື່ອໜຶ່ງນະເນາະ. ຄັນເຮັດຄູ່ມື້ຄືນ້ອງເພິ່ນນີ້ກະຖືວ່າເລື້ອຍໆ ກະບໍ່ເມື່ອຍປານໃດເນາະ. ເປັນໃດ ມ່ວນຢູ່ບໍ່ ບຸນອັນຫຍັງ ຜ້າປ່ານະ? ມ່ວນ. ມີວົງດົນຕົງດົນຕີລົງຄັກແນ່ບໍ່? ມີ. ອໍ ທຸກຄົນຄືຊິຫຼາຍເນາະ. ໂດຍ. ຄົນຫຼາຍຢູ່ເພິ່ນວ່າເນາະ. ເອົາ ຫົດນ້ຳຫົດໃນກ່ອນ ມັນອີ່ມຈັກເລັກຈັກນ້ອຍ ຫົດຫຼາຍຄຸກໍບໍ່ໄດ້ ມັນກິນນານອີ່ມນີ້ ນ້ຳນີ້ນະ ຍາມນີ້ນະ ເຮົາຫົດພໍໃຫ້ມັນບໍ່ຕາຍ. ໂດຍ ເນາະ. ມັນບໍ່ຄືດິນຍາມອັນນັ້ນແຫຼະເນາະ ຍາມນັ້ນບໍ່ຈຳເປັນຕ້ອງຫົດກໍໄດ້. ກຳນົດນີ້ສີ່ຫາບບໍ່ແຕ່ລະມື້ນະ? ໂດຍ. ສີ່ຫາບມັນຈົບເນາະ. ໂດຍ. ໄຮ່ນັ້ນເດ້? ໄຮ່ນັ້ນກະຫ້າຫາບ. ໄຮ່ນັ້ນຫ້າ. ໂດຍ. ເອົ້າ ວ່າໄຮ່ນີ້ໃຫຍ່ກວ່າໃດ ບໍ່ແມ່ນບໍ່? ຮະ? ໄຮ່ ເຮົາວ່າໄຮ່ ໄຮ່ນີ້ມັນໃຫຍ່ຢູ່ ມັນມົນ ໄຮ່ນັ້ນມັນຍາວ. ເອີ ໄຮ່ນັ້ນຍາວ ໄຮ່ນັ້ນຫ້າ ໄຮ່ນີ້ສີ່ ເປັນເກົ້າເນາະ. ແຕ່ລະມື້ນີ້ຕ້ອງເກົ້າຫາບນະ ກະຊັ້ນບໍ່ໄດ້. ດູງົວແລ້ວກະເລັມຫຍ້າແຕ່ງໆຢູ່ພີ່ນ້ອງເອີຍເນາະ. ອຸ້ຍ ໂຕເຖິກພີ່ນ້ອງເອີຍ. ແຕ່ວ່າໝາກຖົ່ວນີ້ງົວກິນຫຼາຍແລ້ວ ກິນເບິດທຸກຂຸມເລີຍແຖບນີ້ນະ. ຈັກຈະໄດ້ກິນຫຼືບໍ່ລາວວ່າເນາະ. ໂດຍ. ເພາະວ່າເບິ່ງແຕ່ລະຂຸມນີ້ບໍ່ຄ່ອຍງາມປານໃດ ບໍ່ໄດ້ໃສ່ປຸຍໃສ່ຫຍັງຮອງພື້ນນະ ມັນມີແຕ່ຂີ້ຝຸ່ນຢ່າງດຽວ. ໂດຍ ມັນແຄ່ແຕ່ຂີ້ຝຸ່ນ. ອັນນີ້ຂຸມຊິເຮັດຄ້າງມັນບໍ່ນີ້ນະ? ບໍ່. ນີ້ຂຸມຊິສັກຄ້າງມັນເນາະ ສັກແບບນີ້ແລ້ວນີ້ ກໍຂຶ້ນ ຕ້ອງຂຸດເອົາໃນດິນຍາມນີ້ ບໍ່ຂຸດບໍ່ໄດ້. ຕົວນັ້ນໝາກມູ ມູຢ່າງດຽວຕົວນັ້ນ. ໝາກແຕງ. ແຕງບໍ່? ມູໝາກແຕງ. ຕ້ອງຫົດປະຢັດເນາະ ຫົດອັນວ່າຫຼາຍນີ້ບໍ່ໄດ້ ເມື່ອຍຫັ້ນນະ. ຫົດພໍມັນ. ປົກກະຕິນີ້ຫົດແຕ່ຕອນແລງບໍ່? ຕອນເຊົ້າ ມາເສຍຕອນແລງ. ອໍ ມັນຫົດຕອນເຊົ້າແລ້ວຕອນແລງ ຫົດຕອນແລງ ຫົດແລ້ວຕອນເຊົ້າ. ໂດຍ. ຄັນຊິຫົດທັງເຊົ້າທັງແລງນີ້ບໍ່ໄຫວແມ່ນບໍ່? ເມື່ອຍເດ້ເນາະ. ໂດຍ. ເພາະວ່າມັນຫາບຂຶ້ນມາແລ້ວ ໃຫ້ມັນຫົດທົ່ວເບິດແມ່ນບໍ່? ໂດຍ. ຫົດເພື່ອຊິແລ້ວເນາະ ລວມໆແລ້ວກໍປະມານຊົ່ວໂມງໜຶ່ງ. ໂດຍ. ຍ່າງຂຶ້ນຫົດເດ້ ນ້ຳກໍໄກເຕີບເນາະ. ໂດຍ. ຫາບບືນຕະພັງຂຶ້ນມາ ຄືແບບວ່າຈ່ອຍໆ ກິນເຂົ້າບໍ່ອີ່ມແດ່ໃນຫ້ວຍເຈົ້າ ລົ້ມພຸບລົ້ມພາບແຫຼະ. ໂດຍ. ເນາະ ຍັງດີແຕ່ວ່າຊ່ວງນີ້ໄດ້ກິນຂະໜົມຫຼາຍແລ້ວວ່າ. ໂດຍ. ຕອນນັ້ນນ້ຳໜັກ 45 ຕອນນີ້ເປັນ 55 ແລ້ວວ່າ. ໂດຍ. ເນາະ ກໍເລີຍແຮງເພີ່ມຂຶ້ນມາອີກ. ໂດຍ. ໄຄຢູ່ເນາະ. ໄຄຢູ່. ໄດ້ຫາຜູ້ແລ້ວ ຜູ້ບ່າວຜູ້ແພ້ວນະ ມາຫົດຊ່ອຍ ບໍ່ມີບໍ່? ບໍ່ມີ. ຫື? ບໍ່ມີ. ຄືວ່າບ່າວນິວເພິ່ນມາແຈ້ງຂ່າວດີຫຍັງມື້ນີ້ນະ? ມີຜູ້ໃຫຍ່ໃຈດີເພິ່ນຝາກເງິນມາ. ອັນເຮັດຫ້ອງນ້ຳນີ້ບໍ່? ໂດຍ. ອໍ ເພິ່ນຊິມາເຮັດມື້ໃດຊະນີ້ນະ? ຍັງບໍ່ຮູ້. ມີແຕ່ຕຽມຂອງໄວ້ຊື່ບໍ່? ໂດຍ. ແຕ່ວ່າຊ່າງເພິ່ນມາເບິ່ງນະບໍ່? ມາເບິ່ງແລ້ວ. ອໍ ເລື່ອງລາຄາຊ່າງຈ້າງຫຍັງ ເຈົ້າຮູ້ນຳເພິ່ນຢູ່ບໍ່? ເພິ່ນວ່າຖ້າເປັນເງິນບາດກໍ 5,500. 5,500. ໂດຍ. ຖ້າເປັນເງິນກີບກໍ 3,700,000. 3,700,000. ໂດຍ. ໄຄຢູ່ເນາະ ກໍຖືວ່າບໍ່ແພງປານໃດ. ໂດຍ. ທຳມະດາຢູ່. ຜູ້ດຽວບໍ່ຊ່າງ ຫຼືວ່າຈັ່ງໃດ? ຜູ້ດຽວ. ຜູ້ດຽວລາວ. ຜູ້ດຽວ ພໍ່ຍາວ. ເຫັນຢູ່ ບ່າວບຸນກໍເຫັນຢູ່ ແຕ່ວ່າຍັງບໍ່ໄດ້ເບິ່ງແບບວ່າເລື່ອງຂອງລາຄານະ. ໂດຍ. ເຫັນແຕ່ວ່າລາວມາເນາະ ລາວມາຫາປະເມີນເນາະ ມາເບິ່ງ. ຖືວ່າພວກທໍ່ພວກຫຍັງເອົາລົງຮຽບຮ້ອຍແລ້ວເນາະ. ໂດຍ. ບັດນີ້ຄືຊິພໍຕິບັດນີ້ເນາະ. ພໍ. ອຸປະກອນ ເພາະວ່າມາເພີ່ມອີກແລ້ວແຫຼະ. ໂດຍ. ເນາະ ມາເພີ່ມອີກມື້ໜຶ່ງກໍພໍລະເນາະ. ໂດຍ. ຫ້ອງນ້ຳຫ້ອງໃນມັນກະ ພວກອັນປລັອກກໍມາແລ້ວເນາະ. ໂດຍ. ຊາຍກັບແຮ່ກໍມາແລ້ວເນາະ. ມາແລ້ວ. ປູນເດ້? ມາແລ້ວ. ຍັງເຫຼືອແຕ່ເສົາມີບໍ່? ບໍ່ມີເສົາ ເຫຼືອແຕ່ສັງກະສີກັບໄມ້. ຄືເພິ່ນບໍ່ໄດ້ເຮັດແບບມີເສົາບໍ່? ໂດຍ. ເຮັດແບບກໍ່ເກາະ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 ຂຶ້ນເລີຍ. ໂດຍ. ມີແຕ່ສັງກະສີກັບໄມ້. ໂດຍ. ແຕ່ກໍໜ້າຈະພໍຢູ່ດອກເນາະ. ໂດຍ. ທາງບ່າວນິວມາເພີ່ມແລ້ວເດ້. ໂດຍ. ໃກ້ຊິມີຫ້ອງນ້ຳແລ້ວເນາະ. ຕອນນີ້ກໍ ຕອນເວັນນະ ມັນຢາກຍ່າງລອບໆແຖວນີ້ແຫຼະເນາະ. ຕອນຄືນນີ້ຍັງໄຄຢູ່ ນັ່ງຢູ່ໃສກໍໄດ້. ໂດຍ. ມັນມືດເດ້. ມັນມືດເດ້. ໂດຍ. ຄັນຕອນເວັນນີ້ຕ້ອງເຂົ້າປ່າທາງນີ້. ແລ້ວກໍຫຼັກໆນີ້ທາງນີ້ບໍ່ ຫຼືວ່າຈັ່ງໃດ? ນີ້. ຍາມນີ້ຍັງໄຄຢູ່ພຸ້ນ ຊ່ວງໜ້າຝົນພຸ້ນເນາະ. ໂດຍ. ຊ່ວງໜ້າຝົນນີ້ມັນຊິລຳບາກແດ່ ຝົນຕົກຝົນລິນ. ໂດຍ. ໄປແລ້ວຍຸງກັດກົ້ນພ້ອມເນາະ. ໂດຍ. ຍັງທຳມະດາຢູ່ໄດ໋ ຢູ່ໄຮ່ຢູ່ນາ. ຄຳຄືເຮືອນຕິດບ້ານແຮງໜັກ ບໍ່ມີຫ້ອງນ້ຳ. ແລ່ນໄປເທື່ອໜຶ່ງເກືອບຕາຍເນາະ. ມັນໄກເດ້. ໂດຍ. ມັນແປນເບິດເດ້ທາງອັນນີ້ນະ. ຄຳຜູ້ໃດຕື່ນຊ່ວຍນີ້ ໂອ້ຍ ຮອດບໍ່ກ້າຖ່າຍພຸ້ນແຫຼະ. ໂດຍ. ມັນບໍ່ມືດເດ້ ຄັນມັນມືດນັ່ງຢູ່ໃສກໍໄດ້ເນາະ. ໂດຍ. ເປັນໃດ ເມືອນອນບ້ານບໍ່ນີ້ ຫຼືວ່ານອນຢູ່ນີ້? ນອນນາ. ນອນນາ. ໂດຍ. ຢ້ານວ່າເນາະ ມີບຸນມີສິນ ເມືອນອນເຮືອນນອນຊານ ເມືອນອນ ບຸນເມືອບຸນ. ຍາມບຸນນະເມືອເນາະ. ໂດຍ. ແລ້ວລະກໍອອກມາ. ໂອ້ ຢູ່ບ້ານນັ້ນກໍມີບຸນເດ້ມື້ອື່ນນີ້ ບ້ານນາຄຳໃຕ້ບໍ່ ອີຫຍັງ ຄຳໃຕ້ເນາະ. ໂດຍ. ມີບຸນເດ້ມື້ອື່ນນີ້ ບຸນກອງເຂົ້າ. ບ້ານເຈົ້າກໍຍັງຢູ່ດອກ? ຍັງ. ອັນວ່າບຸນມື້ ມື້ 2 ຄ່ຳ. ອັນບຸນມື້ນັ້ນນະແມ່ນບຸນອັນນ່າ ຜ້າປ່າ ພະເວດ ບຸນຜ້າປ່າ ມາແຕ່ວຽງ. ອໍ ບໍ່ໄດ້ແມ່ນບຸນກອງເຂົ້າເນາະ. ບໍ່ ຍັງມື້ 2 ຄ່ຳນີ້ເດ້ ມື້ນີ້ກໍ 10 ຄ່ຳ. 11 12 13 14 15 ຄ່ຳ 1 2 ຄ່ຳ. ໂອ້ ຮູ້ຈັກຮອດຄ່ຳ 1 2 ຄ່ຳເນາະ. ອັນລະບ່າວນີ້ຍອມແຫຼະເນາະ ເລື່ອງຄ່ຳ 1 2 ຄ່ຳນີ້ ບໍ່ຈັກ ຄ່ຳວັນທີນະພໍຮູ້ຢູ່. ໄລ່ບໍ່ເປັນພວກນີ້ນະ ເນາະ. ໂດຍ. ເອົາ ດຽວອີກຈັກສອງສາມຫາບ ສອງຫາບ ສອງຫາບຕົວນີ້ເນາະ. ໂດຍ. ແມ່ນແລ້ວ. ໂດຍ. ແລ້ວກໍຕໍ່ໃຫ້ນັ້ນອີກ. ໂດຍ. ເນາະ. ຄັນເມື່ອຍແລ້ວກໍພັກກ່ອນແຫຼະເນາະ. ໂດຍ. ບໍ່ໄຫວແລ້ວພີ່ນ້ອງເອີຍ. ປ່ຽນກັນກັບພໍ່ກັບແມ່ແດ່ເນາະ. ໂດຍ. ປ່ຽນກັນຫາບແລ້ວຫວາ? ບໍ່ ບໍ່ໄດ້ປ່ຽນ. າງມື້ກະພໍ່ບໍ່ຢູ່ ກະຄຳມື້ຢູ່ນຳກັນກະພາກັນຫົດກັບແມ່. ເຮົາບາງມື້ກະຄົວໝູ ໜຶ້ງເຂົ້າ ຜັກ ທາງພຸ້ນ ທາງພຸ້ນ. ແຕ່ວ່າທັງຫົດທັງນັ້ນໃຄແນ່ມີນ້ຳເນາະ. ໂດຍ. ຄັນບໍ່ມີນ້ຳນີ້ແມ່ນຫາບຈາກພີ້ບໍ່ໄປ? ໂດຍ. ມັນກະໄກໄປເດ້ເນາະ. ຍັງດີແຕ່ວ່າມີນ້ຳກອກເນາະ. ໂດຍ. ພໍໄດ້ໂຍມຫັ້ນແລ້ວກະໄປເນາະ. ໂດຍ. ໂດຍ ໂດຍ. ເອົາເນາະ ຈັກດົນປານໃດຊິໄດ້ກິນໝາກຖົ່ວລາວນີ້ພີ່ນ້ອງເອີຍເນາະ ຄືຊິເຫິງຢູ່ດອກນີ້. ໂດຍ. ຍັງບໍ່ທັນພົ້ນປາກຂຸມຢູ່ ອີກຢ່າງງົວກະກິນເບິດແຫຼະເນາະ. ໂດຍ. ງົວກະ ພີ່ນ້ອງເອີຍ ຍາມຕອນເວັນເນາະ ມັນຫຼາຍເນາະ. ແມ່ນ. ຍາມຕອນແລງນີ້ມັນຢາກເມືອບ້ານແລ້ວ ຢາກເຂົ້າຄອກເຂົ້າຫຍັງແລ້ວ ຍາມຕອນເວັນນີ້ມັນຊິຫາກິນລອບໆແຖວນີ້ແຫຼະ. ໂດຍ. ໄມ້ເຮັດຮົ້ວແລ້ວກະພໍດີຫ່າງໆຫັ້ນແຫຼະ ເພາະມັນບໍ່ໝຸ່ນປານໃດເນາະ. ໂດຍ. ພໍໄລ່ມາທັນ ເພາະເຮົາແລ່ນລົງມາທັນເນາະ. ໂດຍ. ຄັນຊັ້ນແລ່ນບໍ່ທັນ. ໂດຍ ໂດຍ. ໄປຊັ້ນເນາະ ບ່າວບຸນກະຂຶ້ນຖຽງກ່ອນນະບາດນີ້. ໂດຍ. ເດີ ຊິຫົດຕໍ່ບໍ່ ຫຼືວ່າຈັ່ງໃດ ຂຶ້ນໄດ້ບໍ່? ຂຶ້ນເລີຍ ຂຶ້ນ ຕາເວັນກະຊິຕົກດິນ. ໂຈະກ່ອນເນາະ. ໂດຍ. ໄປໆ ໄປຫາໝີ່ໄວ້ຕົ້ມເຊົ້າໄປ. ເອົາເກີບກ່ອນ. ເອົາເກີບບໍ່? ໂດຍ. ໄປຕົ້ມມັນ. ໂຍ ຫົດຜັກເນາະ ຂີ້ຕົມຂີ້ເຕີແຫຼະພີ່ນ້ອງເອີຍ. ນ້ອງເອີຍ ຈັ່ງໃດກະຂຶ້ນໄປຫາໝີ່ໃຫ້ນ້ອງເພິ່ນໄວ້ຕົ້ມກິນແລງກ່ອນ ຫຼັງຈາກທີ່ວ່າຫົດຜັກເມື່ອຍໆເນາະພີ່ນ້ອງເອີຍ ພໍໄດ້ຕົ້ມໝີ່ຕົ້ມຫຍັງກິນພໍມີແຮງຫັ້ນລະພີ່ນ້ອງເອີຍ ເພາະວ່າຫົດຜັກຫົດຫຍ້າ ຫົດໝາກໂມໝາກແຕງເນາະ ແຕ່ລະມື້ລາວກະໄດ້ ເຮັດຈັ່ງໃດ ມືຫົດມືບໍ່ເນາະ ບ່ານີ້ແຫຼະ ຫົດຊຸມື້ເລີຍ ຫາກແຕ່ວ່າຫົດເຊົ້າແລງ ເຊົ້າກະແມ່ນບໍ່ໄດ້ຫົດແລງ ຫົດແລງບໍ່ໄດ້ຫົດເຊົ້າເນາະ. ໄປຊະພີ່ນ້ອງ ຈັ່ງໃດກະເອົາໝີ່ໃຫ້ນ້ອງເພິ່ນກ່ອນເນາະ. ຈັ່ງໃດກະຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະພີ່ນ້ອງ. ຈັ່ງໃດກະຕິດຕາມຮັບຊົມນຳກັນເນາະ ວ່າໝາກໂມໝາກແຕງລາວນີ້ ຫາກະພົ້ນປາກຂຸມເນາະ. ທາງນີ້ກະເຮັດຮົ້ວເຮັດແຄຢູ່ ທາງພໍ່ລາວກະ ນີ້ແຫຼະ ຖືວ່າຂວາງໄປໄດ້ຫຼາຍເຕີບແລ້ວນີ້. ໂຕນີ້ຜ່າເອົາ ໂຕນີ້ບໍ່ໄດ້ຜ່າ. ໂອ້ ລຳໃຫຍ່ຢູ່ 20 ພັນກະ ຜ່າບໍ່ເປັນນີ້ກະກີບນ້ອຍກີບໃຫຍ່ອີກໄດ໋ນີ້ເນາະ. ຕ້ອງຜ່າແບບອັນນັ້ນດີໆໄດ໋ ຜ່າໄມ້ຈັງໄພນີ້ກະໄດ້ ພີ່ນ້ອງເອີຍ. ຄຳບໍ່ຜ່ານີ້ມັນໄດ້ນ້ອຍເນາະ ມັນໄດ້ນ້ອຍ ຄຳບໍ່ຜ່າ ຜ່ານີ້ມັນຊິໄດ້ຫຼາຍກີບຫຼາຍປ່ຽງເຕີບເນາະ. ໄປຊະພີ່ນ້ອງ ໄປແລ້ວ ຕາເວັນຕົກດິນແລ້ວເນາະ. ພົບເຈີກັນໃໝ່ ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມເດີພີ່ນ້ອງ. ໄປແລ້ວ ໄປ ສະບາຍດີ ໄປ.